ໂອ້ ເປີດກິນແບບນີ້ເລີຍບໍ່? ປໍ ພີ່ນ້ອງເອີຍເນາະ ນ້ຳມັນສີນີ້ລະຫວານີ້ນ້ອງ. ເບາະ ສະບາຍດີເດີ ສະບາຍດີເດີເນາະ. ສະບາຍດີນ້ອງ. ພໍເປີດກິນແບບນີ້ເລີຍນີ້ເນາະ. ນ້ຳມັນຂຸ້ນບໍ່ ຫຼືວ່າມັນໃສແລ້ວ? ບໍ່ໄດ້ຂຸ້ນ. ບໍ່ໄດ້ຂຸ້ນບໍ່? ຂຸ້ນຢູ່ລະຫວາ ອ້າຍວ່າ. ອໍ ຂຸ້ນຢູ່ ໂຕ່ງໃໝ່ເລີຍລະ ຕາດ່າງ. ນີ້ໆໆ ເອື້ອຍເຈົ້າກິນແບບນີ້ແຫຼະ ກິນນີ້ນະ. ແບບນີ້ເລີຍເດ້ພີ່ນ້ອງ ນີ້ ເຫັນບໍ່? ມັນຂຸ້ນແບບນີ້ເລີຍເນາະ. ອໍ ຝົນຕົກເມື່ອວານນີ້ ມັນລົດອັນນັ້ນ ນ້ຳມັນລົດຂຸ້ນພີ່ນ້ອງເອີຍເນາະ. ຂໍອະນຸຍາດແດ່ໜ້ອຍໜຶ່ງເນາະ. ເຮັດຫຍັງນີ້ລະ? ລ້າງຄຸ ເກັບໄປໃສ່ຫຍັງ? ໃສ່ໝາກ ບໍ່ຮູ້ຈັກໝາກຫຍັງ. ໃສ່ຫຍັງ? ອັນນີ້ໄດ້ຫຍັງຊະນີ້ນະ? ໂອ້ ຊິເອົາໄປຂາຍບໍ່? ຫາມາໃຫ້ຂ້ອຍແດ່ເດີ ນີ້ເດີ ຂ້ອຍຊິຊື້ເອົາເດີນ້ອງ. ພີ່ນ້ອງເອີຍເນາະ ອັນເອົາເມືອອັນນັ້ນກ່ອນເນາະ. ໂອ້ ພີ່ນ້ອງເອີຍເນາະ ທາງນ້ອງຕາດັງເນາະ ກັບແມ່. ສະບາຍດີຕູ້. ສະບາຍດີ. ໂອ້ ບໍ່ໄດ້ພໍ້ກັນດົນແລ້ວເນາະ. ໝາກຖົ່ວພູບໍ່ນີ້ນະ? ແມ່ນ. ຈະໄປຂາຍ? ໂດຍ. ວ່າຢ່າໃຫ້ລູກເອົາເມືອ ວ່າຊິຫາໃຫ້ວ່າ. ຫາໃຫ້ໃຜນະ? ວ່າລູກວ່າຢ່າເມືອບ້ານເດ້. ເຮົາຍັງບໍ່ໄດ້ເມືອ. ເຮົາ ຢ່າເມືອເຈົ້າ. ໂອ້ ໜໍ່ໄມ້ ອັນນີ້ກໍໜໍ່ໄມ້ຫຍັງນີ້? ໜໍ່ໄມ້ໄລ່. ໜໍ່ໄມ້ໄລ່ ຂອງເຈົ້າໄປຫາບໍ່ຕົວນີ້ນະ? ແມ່ນ. ມັນແຫຼະ. ອັນນີ້ກໍເຈົ້າບໍ່? ໂດຍ. ອັນນີ້ຂອງໃຜຊະນີ້? ແມ່ນບໍ່ນີ້ກໍໄດ້? ຂອງເອື້ອຍ ຂອງຕາດັງບໍ່? ເອີຍ ຂອງນ້ອງເດີບໍ່? ໂດຍ. ໂອ້ ອອກມາຂ້າງນອກ ເຈົ້າຊິມາສ້ອມບໍ່ ຫຼືແນວໃດ? ເວົ້າອັນນັ້ນ ເຈົ້າຊິມາສ້ອມບໍ່? ເຈົ້າສ້ອມແລ້ວບໍ່? ເຈົ້າສ້ອມແລ້ວແລ້ວບໍ່? ໜໍ່ໄມ້ເຈົ້ານະ? ຍັງ. ພີ່ນ້ອງເອີຍເນາະ ຄິດວ່າລູກເມືອເຈົ້າ. ເຮົາຍັງບໍ່ໄດ້ເມືອແມ່ ເຮົາເມືອພຸ້ນວັນທີ 9 ພຸ້ນ. ເຮົາຊິໃຫ້ນ້ອງເດີເພິ່ນໄປຫາຜັກໃຫ້ຢູ່ ອັນຜັກອັນນັ້ນ ຜັກກູດນະ ເຮົາຊິຊື້ເອົາ ແບບເຮົາຢາກກິນຜັກກູດຫັ້ນນະ. ມາສ້ອມບໍ່ຫົ່ມພີ້ກໍໄດ້ນ້ອງ ເພາະວ່າເພິ່ນຊິສ້ອມເອົາໄປຂາຍມື້ອື່ນບໍ່ ຫຼືແນວໃດ? ແມ່ນບໍ່? ຂາຍມື້ອື່ນ. ໂດຍ. ໄປຂາຍຕະຫຼາດຫັ້ນບໍ່? ໂດຍ. ລູກຢາກກິນ ຈະເມືອກິນນະມື້ນີ້. ບໍ່ ເຮົາບໍ່ໄດ້ເອົາເມືອກິນດອກ. ເອົາເມືອກ່ອນ ເພາະວ່າເຮົາອັນນັ້ນ ເຮົາຍັງບໍ່ໄດ້ເມືອ ມີແຕ່ເອົາໄປຂາຍແລ້ວແຫຼະເນາະ ໃຫ້ນ້ອງເດີເພິ່ນເອົາໄປຂາຍໂລດເນາະ ພີ່ນ້ອງເອີຍ. ເປ້ ຄັນແມ່ນອະໄດໄປບວກ ມີດບໍ່ມີບໍ່? ມີແຕ່ອັນນີ້ພີ່ນ້ອງເນາະ ມີແຕ່ໜໍ່ໄມ້ໄລ່ບໍ່ຢູ່ໃນນີ້. ອັນນີ້ຂອງໃຜຊະ? ຂອງນ້ອງເດີບໍ່? ໂດຍ. ຄືໄດ້ສ່ຳນີ້ນ້ອງ ມັນອັນນັ້ນບໍ່ຫຼາຍບໍ່ ຫຼືວ່າແນວໃດ? ມັນບໍ່ຫຼາຍ. ອັນນ້ຳຖ້ວມບໍ່? ໂດຍ. ຫາບໍ່ໄດ້. ໂອ້ ນ້ຳຖ້ວມເນາະ ຊ່ວງນີ້ເນາະ ມັນຫາຍາກເນາະ. ໂດຍ. ນີ້ເດ້ ຖ້າເບິ່ງນຳກັນພີ່ນ້ອງ ຂອງນ້ອງຕາດັງເພິ່ນ ພີ່ນ້ອງເອີຍເນາະ. ຈະໄປຫາກັບໃຜນີ້ຕາດັງ? ຫາກັບເອື້ອຍ ຫາກັບນ້ອງທາຍ ນ້ອງມາຍ. ໂອ້ ໄປກັບນ້ອງເດີພ້ອມ ແລ້ວກໍນ້ອງທາຍ ນ້ອງມາຍພ້ອມບໍ່? ໂດຍ. ໂອ້ ພີ່ນ້ອງພຸ້ນ ອໍ ມີໜໍ່ໄມ້ບົງ ໜໍ່ໄມ້ໄລ່ເນາະ ແບບສົດໆເລີຍພີ່ນ້ອງນີ້. ໄປລະວັງໃດ ກໍຄືເພິ່ນຊິສ້ອມກ່ອນພີ່ນ້ອງເອີຍເນາະ ສ້ອມແລ້ວກໍເອົາໄປຕົ້ມແມ່ນບໍ່ນ້ອງ? ໂດຍ. ໄປຕົ້ມເນາະ ໄປຕົ້ມແລ້ວກໍປອກບໍ່? ປອກຢູ່ບໍ່? ບໍ່. ບໍ່ໄດ້ປອກ. ໂດຍ. ເອົາອັນນັ້ນແບບນີ້ເລີຍເນາະ ຄືແບບອັນນ່າສ້ອມແລ້ວກໍຕັດອັນນັ້ນມັນອອກເນາະ ແບບນັ້ນພີ່ນ້ອງເອີຍເນາະ. ອັນອ່ອນໆ ອັນນີ້ມັນໄດ້ຊະນ້ອງນະ? ແຕ່ບາງຕັງກະກີ ບໍ່ ຕາດັງ ອັນນັ້ນມັນເດ້ນະ. ອັນນີ້ຖິ້ມ. ໂຢ ມັນອ່ອນຢູ່ເດ້ ອັນນັ້ນນະ. ນີ້ມັນແກ່. ໃສ່ເບິ່ງ ນີ້ ນີ້ ໝ່ອງນີ້ມັນອ່ອນ ນີ້ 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 ນີ້. ໂອ້ ຖ້າເປັນບ້ານຂ້ອຍແກງເລີຍສ່ຳນີ້ນະ. ພີ່ນ້ອງເອີຍເນາະ ຍັງອ່ອນໆຢູ່ ເສຍດາຍເດ້. ນ້ອງນ້ຳເພິ່ນບໍ່ໄດ້ຮັບຊື້ບໍ່ມື້ນີ້? ບໍ່. ອໍ ໃຜຊິໄປຂາຍນີ້? ຂາຍເອງ. ເຈົ້າໄປເອງເລີຍ? ໂດຍ. ໂອ້ ພີ່ນ້ອງເອີຍເນາະ ໄປຊາຍແດນເລີຍ? ໂດຍ. ໄປກັບເອື້ອຍບໍ່? ໄປກັບນ້ອງທາຍ. ເຈົ້າໄປກັບນ້ອງທາຍ? ໂດຍ. ໄປແຕ່ຈັກໂມງຫັ້ນເນາະ? 3 ໂມງ. ຕີ 3? 3 ໂມງ. 3 ໂມງກາງຄືນ? ໂດຍ. ແມ່ນ ຕີ 3 ຕີ 3 ພີ່ນ້ອງເອີຍເນາະ. ປ້າ ຕື່ນແຕ່ຕີ 3 ພຸ້ນເນາະ. ໄປຮອດພຸ້ນຈັກໂມງຫັ້ນເນາະ? ພຸ້ນໄດ້ລະ 4 ໂມງ ປະມານນັ້ນ. ປະມານ 1 ຊົ່ວໂມງເນາະ ຂັບລົດເນາະ. ໂດຍ. ໄປຮອດພຸ້ນ 4 ໂມງ ພີ່ນ້ອງເອີຍເນາະ. ຄົນ ນັ່ງສອງຄົນ ບາດນີ້ເອົາອັນນີ້ໄປວາງໄວ້ໃສຊະ? ໄອ້ພວກອັນ ເອົາໄວ້ຢູ່ທາງຫຼັງບໍ່? ມັດໄວ້ຢູ່ທາງຫຼັງເນາະ. ໂອ້ ໃຫ້ນ້ອງທາຍຈັບ. ນ້ອງທາຍເປັນຄົນຈັບ. ໂດຍ ແມ່ນທາງການ. ເຈົ້າເປັນຄົນຂັບ. ໂດຍ. ບໍ່ຢ້ານບໍ່ ໄປຕັ້ງແຕ່ 3 ໂມງ? ບໍ່. ຄົນເຂົາເຈົ້າກໍໄປວຸ່ນວັ່ນວຸ່ນວັ່ນຢູ່ບໍ່? ໂດຍ. ຄິດວ່າແບບໄປແລ້ວແບບມັນງຽບມັນຫຍັງນະ ແຖວທາງແຖວຫຍັງຫັ້ນນະ. ເພາະວ່າຕອນນັ້ນນະ ຄົນກຳລັງນອນຢູ່ເດ້ ຕອນ 3 ໂມງກາງຄືນນະ ຊຸມເຈົ້າໄປນະ. ຊຸມເຈົ້າບໍ່ໄດ້ຄິດຢ້ານອີ່ຫຍັງເລີຍບໍ່? ບໍ່. ອໍ ກ້າໄປເນາະຊຸມເຈົ້າເນາະ. ໂດຍ. ພີ່ນ້ອງເອີຍເນາະ ຍ້ອນມັນເຮັດແນວໃດພີ່ນ້ອງ ແບບວ່າ ກໍຄືທີ່ຮູ້ແຫຼະເນາະ ຄວາມຈົນມັນບີບບັງຄັບຄົນເຮົາພີ່ນ້ອງເອີຍເນາະ. ຄັນບໍ່ແບບບໍ່ໄປຫາ ມັນກໍບໍ່ມີເງິນໃຊ້ ຄືທີ່ຮູ້ແຫຼະເນາະ. ຊິໄດ້ຈັກພັນເດ້ນ້ອງເນາະ? ບໍ່ຮູ້. ເພາະວ່າໜໍ່ໄມ້ຊ່ວງນີ້ມັນກໍຍັງຫຼາຍຢູ່ເນາະ. ຂອງເຈົ້າໄດ້ບໍ່ໜໍ່ໄມ້ ອັນນັ້ນ ໜໍ່ໄມ້ພາງໄດ້ບໍ່? ມັນຢູ່ນະ. ຢູ່ພຸ້ນບໍ່? ໂດຍ. ແລ້ວກໍສ້ອມແລ້ວນີ້ກໍເອົາໄປຕົ້ມອີກນີ້ເນາະ. ໂດຍ. ຫຼາຍຂັ້ນຕອນຢູ່ພີ່ນ້ອງເອີຍເນາະ. ຕົ້ມຈົນຈືດພຸ້ນລະຫວາ. ໄດ້ເງິນເອົາໄປຊື້ຫຍັງເກາະ? ເອົາມ້ຽນ. ກຽມມ້ຽນ. ໂດຍ. ເອົາມ້ຽນຊື້ແນວຈຳເປັນແຫຼະເນາະ. ໂດຍ. ເຈົ້າຢາກໄດ້ຫຍັງ? ເຈົ້າຫັ້ນແຫຼະວ່າເຈົ້າເກັບເງິນເຈົ້າຢາກໄດ້ຫຍັງ? ຂ້ອຍຢາກໄດ້ໂທລະສັບ. ອໍ ຢາກໄດ້ໂທລະສັບ. ໂດຍ. ບໍ່ໄດ້ມີໂທລະສັບບໍ່ເຈົ້າຫະ? ບໍ່ມີ. ເຫັນໝູ່ຫຼິ້ນກໍຢາກຫຼິ້ນເດ້ເນາະ. ໂດຍ. ພີ່ນ້ອງເອີຍເນາະ ລາວກໍເພື່ອລາວຊິໄດ້ເຄື່ອງໜຶ່ງກໍບໍ່ແມ່ນງ່າຍພີ່ນ້ອງເອີຍເນາະ. ເກັບເງິນຊື້ໂທລະສັບລາວວ່າພີ່ນ້ອງເອີຍ. ຈັກໜ້ອຍເຂົາເຈົ້າຖອນມັນກໍໄປຫາຮັບຈ້າງຖອນມັນ ໄປຢູ່ບໍ່ ຫຼືວ່າບໍ່ໄດ້ໄປບໍ່? ໄປ. ໄປຢູ່ເນາະ. ໂດຍ. 10 ມື້ກໍໄດ້ແລ້ວເດ້ 1 ລ້ານເນາະພີ່ນ້ອງເອີຍ. ແຕ່ເຮົາກໍຕ້ອງຊື້ແນວຢູ່ແນວກິນອີກເນາະ. ໂດຍ. ເພາະວ່າມັນ ພີ່ນ້ອງເອີຍເນາະ ອາຫານການກິນກໍຕ້ອງຊື້ຫັ້ນນະ. ສົມມຸດວ່າຊິກິນແຕ່ໜໍ່ໄມ້ກໍບໍ່ໄຫວແລ້ວເນາະ. ເຈົ້າກິນເຂົ້າກັບຫຍັງຊະມື້ນີ້ເນາະ? ບໍ່ມີອາຫານກິນ. ເອົາ ບໍ່ໄດ້ກິນອາຫານບໍ່? ເຂົ້າເຊົ້າຍັງບໍ່ໄດ້ກິນບໍ່? ກິນແລ້ວ. ກິນກັບຫຍັງ? ກິນລ້າໆເຂົ້າ. ກິນເຂົ້າລ້າໆ. ໂດຍ. ກິນເຂົ້າລ້າໆເນາະພີ່ນ້ອງ. ໂອ້ ອັນນີ້ໜໍ່ໄມ້ພາງເນາະ. ຂອງເຈົ້າບໍ່? ໂດຍ. ຂອງຕາດັງ. ພີ່ນ້ອງເອີຍ ແລ້ວເພິ່ນກໍຊິແຍກອອກແບບນີ້ ແຍກອອກຈາກໜໍ່ໄມ້ບົງ ໜໍ່ໄມ້ໄລ່ ເພິ່ນເອົາໄວ້ນຳກັນເນາະ. ເຮັດຖົງຂາຍແລ້ວສ່ຳນັ້ນເນາະ ພີ່ນ້ອງເອີຍ. ອັນນີ້ໜໍ່ໄມ້ໄລ່ໂຕນີ້ ໜໍ່ໄມ້ພາງຄືກັນກັບໜໍ່ໄມ້ກະສະຢູ່ບ້ານເຮົາ ພີ່ນ້ອງເອີຍເນາະ. ຂອງເຈົ້າມີແຕ່ຜັກບໍ່ເນາະ? ໂດຍ. ເທົ່ານັ້ນເນາະ. ຍອດໝາກບວບກໍມີພີ່ນ້ອງເອີຍ. ໄປເກັບຢູ່ໃນສວນເພິ່ນບໍ່ ຫຼືວ່າແນວໃດ? ພີ່ນ້ອງ ອັນນີ້ກໍມີ ນີ້ ໝາກຖົ່ວພູ ພີ່ນ້ອງເອີຍເນາະ. ນີ້ເອົາກິນກັບຕຳບັກຫຸ່ງ ເຄີຍບໍ່? ກິນກັບອີ່ຫຍັງກໍໄດ້. ວ່າເຈົ້າເຄີຍບໍ່ກິນກັບຕຳບັກຫຸ່ງ? ບໍ່ເຄີຍ. ບໍ່ເຄີຍ. ກັບປົ່ນເຈົ້າເຄີຍບໍ່? ອີຫຍັງ? ກັບປົ່ນປາປົ່ນຫຍັງຫັ້ນນະ? ບໍ່ເຄີຍ. ເຈົ້າກິນກັບຫຍັງຊະນ້ອງ? ກິນກັບຈັກອີຫຍັງ ບໍ່ຮູ້. ກິນກັບຫຍັງ? ກັບແຈ່ວລ້າໆນີ້ນະ. ໝາກຖົ່ວພູເນາະ ຮ້ອງຄືກັນຢູ່ບໍ່ກັບບ້ານຂ້ອຍ? ບ້ານຂ້ອຍຮ້ອງໝາກຖົ່ວພູນີ້. ໂດຍ. ພາສາເຈົ້າເອີ້ນໝາກຖົ່ວຫຍັງ? ລາຍກະຣີລ. ຮະ? ລາຍກະຣີລ. ລາຍ ລາຍບໍ? ລາຍກະຣີລ. ລາຍກະຣີນ. ໂອ້ ຍາກແທ້ນີ້. ພີ່ນ້ອງເອີຍເນາະ ເກັບມາແຕ່ໄຮ່ພຸ້ນບໍ່ ຫຼືວ່າຈັ່ງໃດ? ເກັບຢູ່ສວນເນາະ. ເກັບໃນນີ້ນະ? ໂດຍ. ອໍ ເປັນຈັ່ງໃດເລື່ອງລາວເອື້ອຍ? ບໍ່ໄດ້ຂ່າວເລີຍ? ບໍ່. ຕູ້ເປັນຈັ່ງໃດ ອັນລູກເຈົ້ານະ ສະເພັດນະ? ໄປເຮັດວຽກ ວ່າຊິໄປກັບໝູ່ ເຮົາກໍບໍ່ໃຫ້ໄປ ລູກເອີຍ ໄປກໍມັນບໍ່ບອກເຮົາ. ໂອ້ ລັກໄປເລີຍ. ເອີ ລັກໄປເລີຍ ເຮົາເມືອແຕ່ຫາໜໍ່ໄມ້ ບໍ່ເຫັນເນາະ. ບໍ່ເຫັນ. ໝູ່ນະ ໝູ່ເຮືອນຢູ່ແຖວໃດໝູ່ລາວ? ໝູ່ຄົນແຕ່ບ້ານອື່ນນະ. ອໍ ຄົນແຕ່ບ້ານອື່ນນະ. ເອີ ຄົນແຕ່ບ້ານກຽງທອງ ບ້ານອີຫຍັງ. ອໍ ແຖວບ້ານກຽງທອງພຸ້ນ. ໂດຍ. ນັ້ນແຫຼະ ເຮົາແມ່ກໍໄຫ້ຮ້ອງ ມື້ນັ້ນເຮົາໄຫ້ແລ້ວລູກ. ເຈົ້າໄຫ້ເລີຍມື້ນະ? ໄຫ້ ເອີ ຄົນບໍ່ເຄີຍໄປໃສ ຄົນ ໂອ້ ເປັນຫ່ວງລູກເນາະ. ໂດຍ. ເປັນຫຍັງລະບາດນີ້? ມັນບໍ່ເຄີຍໄປໃສ ບໍ່ໄປ. ບາດມື. ຮະ? ບາດມື. ບາດມືແຫຼະ. ໂອ້ ພີ່ນ້ອງເອີຍເນາະ ພ້າຫຼືອັນນັ້ນ ໜໍ່ໄມ້ບໍ່? ໜໍ່ໄມ້ບໍ່ບາດນະ? ໂດຍ. ບໍ່ໃສ່ຖົງມື ໂອ້ຍ ສຽວແທນ ພີ່ນ້ອງເອີຍເນາະ. ຄຸມແບບນັ້ນເລີຍ. ໂອ້ ອັນຕະລາຍເດ້ແບບນັ້ນນະນ້ອງເອີຍ. ຈົນໄຫ້ ນ້ອງສາວເພັດກໍໄດ້ເນາະ ແບບວ່າໄປບໍ່ບອກບໍ່ກ່າວ. ແມ່ມາແຕ່ໃສບຸລະກີ້ນີ້ນະ? ແມ່ເຈົ້າມາແຕ່ໃສນະນາງ? ລາວເວົ້າລາວມາບໍ່ເຫັນເອື້ອຍເຈົ້າ. ຫາແຕ່ຫາໜໍ່ໄມ້. ມາແຕ່ຫາໜໍ່ໄມ້ເນາະ. ໂດຍ. ນາງກໍບໍ່ເຫັນ ເພິ່ນກໍງຽບໄປເລີຍເນາະ. ຄືວ່າແຫຼະ ບໍ່ມີເບີມີຫຍັງກັນຫັ້ນນະ ມັນລົດຍັງຍາກແດ່ເນາະ. ຈະເປັນຕາຍຮ້າຍດີຈັ່ງໃດລາວວ່າ ຄົນບໍ່ເຄີຍອອກຈາກບ້ານຊ້ຳ. ຄັນວ່າບໍ່ເຄີຍອອກຈາກບ້ານ ເຈົ້າຊິກ້າອອກບໍ່? ບໍ່ກ້າ. ບໍ່ກ້າ. ໂດຍ. ເຊໂປນນີ້ຈະໄປເທື່ອລະ? ຮະ? ໄດ້ແຫຼະ ສອງເທື່ອສາມເທື່ອ. ສອງເທື່ອສາມເທື່ອບໍ່? ໂດຍ. FC ຄອມເມັນມາວ່າເຈົ້າເວົ້າເກັ່ງຂຶ້ນຫຼາຍວ່າຊັ້ນເນາະ. ນ້ອງເວົ້າເກັ່ງຂຶ້ນຫຼາຍວ່າຊັ້ນ ນ້ອງຕາດັງ ພີ່ນ້ອງເອີຍເນາະ. FC ເພິ່ນກໍອອກມາຢູ່ໃດເນາະ ຕ່າງຈາກເມື່ອກ່ອນຢູ່. ເມື່ອກ່ອນແບບແທບຊິບໍ່ເວົ້ານຳເລີຍເດ້ພີ່ນ້ອງເອີຍເນາະ. ເປັນຈັ່ງໃດຄຸມື້ນີ້ ແບບຄວາມກ້າມັນກ້າເວົ້າຂຶ້ນບໍ່ ຫຼືວ່າຈັ່ງໃດ? ຫຼືວ່າ ແບບກ້າເວົ້າຂຶ້ນ. ກ້າກວ່າເກົ່າເນາະ. ໂດຍ. ແລ້ວກ້າສະແດງອອກຫັ້ນນະພີ່ນ້ອງເອີຍເນາະ. ນ້ອງເພິ່ນກໍບໍ່ຢາກອາຍຄືຕອນແຕ່ກີ້ຫັ້ນນະ. ແຕ່ກີ້ແບບເຫັນກ້ອງນີ້ແທບຊິແບບຢາກລີ້ພຸ້ນແຫຼະ ແມ່ນບໍ່? ແມ່ນ. ເປັນຫຍັງຕອນນັ້ນນະ? ຢາກອາຍ. ຢາກອາຍ. ໂດຍ. ຢາກອາຍພີ່ນ້ອງເອີຍເນາະ. ບໍ່ຕິນ້ອງເພິ່ນແຫຼະເນາະ. ເອົາກ້ອງມາຈີ້ແບບນີ້ ໃຜຊິອາຍເນາະ ແມ່ນບໍ່ຕູ້ເນາະ? ເປັນໃຜກໍຄືກັນ. ເຂົ້າໃໝ່ແລ້ວບໍ່ແມ່? ໂດຍ. ນີ້ແຫຼະເຮັດໃຫ້ກິນ ເຂົ້າກໍໜ້ອຍໜຶ່ງ ໄດ້ ສອງກະສອບ ໝົດນ້ຳຖ້ວມ. ໂອ້ຍ ເປັນຕາເສຍດາຍເນາະ. ແມ່ນ. ເຮັດກໍເມື່ອຍຊື່ໆແຫຼະເນາະ ນ້ຳຖ້ວມເນາະ. ເມື່ອຍຊື່ໆແຫຼະລູກເອີຍ ຫອມເນາະ ເນາະ ເຂົ້າໃໝ່ຫອມເລີຍພີ່ນ້ອງເອີຍເນາະ. ນັ້ນແຫຼະວ່າລູກຢາກເມືອກໍເຮົາຢາກໃຫ້ລູກເມືອ ໂອ້ 2-3 ໂລ ລູກເອີຍ ກິນມ່ວນ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງແມ່ເນາະ ກິນມ່ວນ. ຂອບໃຈຫຼາຍໆ. ກັບກ່ຽວແລ້ວເຂົ້າເຮົາ. ໂດຍ. ເຂົ້ານາເຮົາກ່ຽວແລ້ວ ກ່ຽວຫຼາຍມື້ແລ້ວ ແຕ່ວ່າກໍຍັງບໍ່ໄດ້ກິນດອກ ເພາະວ່າຕ້ອງຂົນເຂົ້າລານໄວ້ກ່ອນ ເພາະວ່າຝົນມັນຍັງຕົກຢູ່ຫັ້ນນະ. ໂດຍ. ເນາະ ເມື່ອວານນີ້ຈ້າງເຂົາເຈົ້າກ່ຽວກໍຝົນຕົກຫ້າມຊ້ຳ. ໂດຍ. ພີ່ນ້ອງເອີຍເນາະ ພາຍຸເບິດເລີຍຂອງໃຜເນາະ ມັນລຳບາກເດ້ ເຮົາເຮັດໄຮ່ເຮັດນາຝົນຕົກໃສ່ນະ ຍາມເຮົາກ່ຽວນະ ໂອ້ຍ. ນີ້ເຮົາ ກັນລູກເອີຍ. ບໍ່ໄດ້ຕົກ ຄັນນ້ຳບໍ່ໄດ້ຖ້ວມ ຈຶ່ງໄດ້ກິນ. ປາກເຮົາແມ່ນີ້ ໂດຍ ໄດ້ຢູ່ສອງກະສອບເນາະ. ໄດ້ຢູ່ສອງກະສອບ. ໂອ້ຍ ເນາະ ເນາະ. ເຈົ້າໄປສີເອົາ ຫຼືຕຳມາແມ່? ນີ້ ຕຳມາເນາະ. ຕຳເອົານີ້ ສອງພີ່ນ້ອງນີ້ໄປຕຳ. ບໍ່ ເຈົ້າບໍ່ໄປຕຳ? ໂດຍ. ຕຳຢູ່ໃສຫັ້ນເນາະ? ເຮືອນນ້ອງນ້ຳບໍ່ນັ້ນນະ? ບໍ່ແມ່ນ ໄປຕຳຢູ່ເຮືອນເຂົາ. ສີແລ້ວມັນເປັນແນວໃດ ມັນບໍ່ຄັກບໍ່? ສີກໍມັນບໍ່ຄັກ ກິນມັນໝົດອັນນັ້ນອັນນັ້ນເດ້. ບໍ່ຄືຕຳເນາະ. ເຫັນຫຼາຍຄົນໄດ໋ ເພິ່ນວ່າຕຳມັນຊິຄັກກວ່າສີວ່າຊັ້ນ ພີ່ນ້ອງເນາະ. ມັນຊິອອກແບບ ເນາະ ມັນຢາກອອກກຳໆແດ່ເນາະແມ່ເນາະ. ແມ່ນ ພີ່ນ້ອງເອີຍນະ ນີ້ມັນມີ ຄັນສີຈະມັນໝົດອັນນັ້ນ ນ້ຳມັນມັນ. ມັນອັນ ອີຫຍັງເຂົາເຈົ້າຮ້ອງວ່າອີຫຍັງ ພີ່ນ້ອງເອີຍເນາະ. ເຮົາກໍເວົ້າບໍ່ ວິຕາມິນມັນບໍ່? ວິຕາມິນ ເວົ້າ ພີ່ນ້ອງເອີຍເນາະ. ໂອ້ ເນາະ ໜຶ້ງກິນແລງ ພີ່ນ້ອງເອີຍເນາະ. ເຈົ້າມາກິນເຂົ້ານຳລູກບໍ່? ໂດຍ. ມາກິນນຳລູກນີ້ແຫຼະ. ນີ້ຍັງແຕ່ເຮົາສາມຄົນຢູ່ເຮືອນນີ້. ບໍ່? ອ້າຍມັນກໍໄປມາແລ້ວ ໄປເຮັດວຽກມາແລ້ວ. ໄປເຮັດວຽກຢູ່ອີສານ. ກໍໄດ້ 2 ເດືອນແລ້ວ ອ້າຍມັນໄປສອງຄົນ. ດີແລ້ວ ດີກວ່າຢູ່ເຮືອນລະລະ. ໄຄແນ່ ຄັນລູກມັນນັ້ນນະ. ເຈົ້າໄປ ແມ່ກໍດີໃຈລູກເອີຍ ເຈົ້າໄປຫາເຮັດວຽກ ເຈົ້າຮູ້ຈັກເຮັດວຽກເຮັດງານ ເຈົ້າຢາກໄດ້ ເຈົ້າກໍໄປຫາເນາະ. ກໍແມ່ນ. ພີ່ນ້ອງເອີຍເນາະ. ນັ້ນແຫຼະ. ສາວເພັດຄືກັນນັ້ນແຫຼະ ລາວກໍຢາກໄດ້ຢາກດີແລ້ວລາວຈັ່ງໄປ. ແຕ່ລາວໄປແບບ ມັນຢູ່ເຮືອນ ຈະມັນອຸກມັນອັ່ງລູກເອີຍ ມັນຄິດແນວໃດກໍບໍ່ອອກ. ກໍເລີຍແບບ ເງິນຫາຄຳກໍຄິດແນວໃດກໍບໍ່ອອກ ນັ້ນແຫຼະມັນອຸກ. ສະໝອງມັນໄປໃສກໍບໍ່ແລ່ນ ນັ້ນມັນ ມື້ນັ້ນມັນໄຫ້ຕະຫຼອດ. ບໍ່? ເຮົາກໍອຸກນຳມັນຄືກັນ. ລາວເລີຍຕັດສິນໃຈໄປຫາເງິນຢູ່ໄກເລີຍບາດນີ້. ໄກເລີຍ. ຕອນນີ້ນ້ອງເພິ່ນກໍສ້ອມ ຍັງເຫຼືອໜ້ອຍດຽວພີ່ນ້ອງ ຍັງເຫຼືອອັນຍອດດຽວນີ້ແຫຼະເນາະ ນ້ອງຕາດ່າງເນາະ. ນີ້ເດ້ ອັນນີ້ ນ້ອງເພິ່ນເວົ້າໄວ້ຢູ່ເມື່ອວານນີ້ວ່າຊິໄປຫາໜໍ່ໄມ້ວ່າຊັ້ນ ມື້ນີ້ກໍໄປອີ່ຫຼີເນາະ. ມື້ອື່ນໄປຂາຍມາແລ້ວ ມັນໄປອີກບໍ່? ບໍ່ຮູ້. ຈັກເພິ່ນຊິໄດ້ເທົ່າໃດພີ່ນ້ອງເນາະ. ເອົາ ກັບມາກໍຕ້ອງຄ່ຳແມ່ນບໍ່? ບາງເທື່ອກໍຄ່ຳ ບາງເທື່ອໄດ້ປະມານ 8 ໂມງ. 8 ໂມງ 8 ໂມງຍາມເຊົ້ານີ້ໄດ໋. ໂດຍ. ຖ້າເຮົາໄປເຮົາຖືກອັນນ່າ ຄົນຊື້ເນາະ. ໂດຍ. ມັນກະມາໄວຫັ້ນແຫຼະພີ່ນ້ອງເອີຍເນາະ. ຄັນວ່າໜໍ່ໄມ້ຫຼາຍ ເຂົາເຈົ້າບໍ່ເລືອກຊື້ຂອງເຮົາກໍຈຳເປັນແຫຼະ. ກໍຄືໄປຢູ່ນຳໝ່ອງຊາຍແດນນະວ່າ ບໍ່ໄດ້ຂ້າມໄປພຸ້ນລະວ່າ ຢູ່ແຕ່ໝ່ອງຊາຍແດນຫັ້ນເນາະ. ໂດຍ. ຢູ່ ຄົນເຂົາເຈົ້າໄປຂາຍຫຼາຍແຮງບໍ່? ຫຼາຍ. ເຕັມຕະຫຼາດ. ຂ້ອຍກໍບໍ່ເຄີຍໄປຈັກເທື່ອ. ມັນໃຫຍ່ປານໃດນ້ອງ ແບບຕະຫຼາດ ແບບຕະຫຼາດຊາຍແດນນີ້ຮະ? ມັນກໍໃຫຍ່. ໃຫຍ່ແຮງບໍ່? ໂດຍ. ເຮົາກໍບໍ່ເຄີຍເລີຍພີ່ນ້ອງເນາະ. ເຫັນແຕ່ ມີແຕ່ວ່າ ໂອ້ ໄປຂາຍຢູ່ຊາຍແດນ ໄປຂາຍຢູ່ຊາຍແດນ ໄປກໍໄດ້ພີ່ນ້ອງເນາະ. ແມ່ນ້ອງນ້ຳແຮງຄັກ ຂ້າມໄປພຸ້ນເລີຍເນາະ. ຂ້າມໄປຂາຍຢູ່ພຸ້ນເລີຍ. ຈະເຄີຍຂ້າມໄປຂາຍຢູ່ບໍ່ຢູ່ຫວຽດ? ສອງເທື່ອໄປ. ເຈົ້າຫັ້ນໃດ ເຄີຍໄປຂາຍຢູ່ຫວຽດເລີຍ? ໂດຍ. ໂຢ ເປັນຈັ່ງໃດ ຮູ້ເລື່ອງກັນຢູ່ບໍ່ ເວົ້າພາສາ? ບໍ່ເປັນ. ບໍ່ເປັນ. ໂດຍ. ຄືໄດ້ຂາຍຊະ? ໝູ່ຂາຍໃຫ້. ແມ່ນ້ອງນ້ຳລາວບໍ່ເປັນພາສາ ລາວຄືຂາຍໄດ້? ບໍ່ຮູ້ກັບລາວ. ບໍ່ຮູ້ນຳລາວເນາະ ລາວເກັ່ງເນາະ. ໂດຍ. ລາວມີເທັກນິກຂອງລາວແຫຼະເນາະນ້ອງເນາະ. ໂດຍ. ສ້ອມແລ້ວກໍໄປຕົ້ມແບບນີ້ເນາະ. ໂດຍ. ດັງໄຟແລ້ວ ແມ່ກຳລັງໜຶ້ງເຂົ້າຢູ່ພີ່ນ້ອງເອີຍເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ. ໜໍ່ໄມ້ຂອງນ້ອງເພິ່ນເນາະ. ນ້ອງເພິ່ນກໍດຸໄດ໋ພີ່ນ້ອງເອີຍເນາະ ດຸຄືກັນນັ້ນແຫຼະເນາະ. ລາວກໍຫາເງິນເພື່ອຢາກໄດ້ໂທລະສັບ ລາວກໍໄດ້ເນາະ. ໄດ້ໂທລະສັບຈັກເຄື່ອງໜຶ່ງກໍດີ ລາວວ່າເນາະ ຄືຊິມີແຮງເນາະ ຄືຊິດີໃຈຄັກເນາະ ຄັນວ່າໄດ້ເນາະ. ໂດຍ. ຕັ້ງແຕ່ເກີດມາບໍ່ເຄີຍມີນຳເຂົາບໍ່ໂທລະສັບ ຫຼືວ່າເຄີຍມີບໍ່? ມີແລ້ວກໍຕາຍ ຕາຍແລ້ວ. ເຄີຍມີ. ຈັກປີແລ້ວເຈົ້າບໍ່ໄດ້ໃຊ້ໂທລະສັບ? ປີໜຶ່ງ. ໄດ້ແຕ່ບໍ່ປີໜຶ່ງ? ໂດຍ. ແຕ່ກີ້ໄດ້ໃຊ້ຢູ່ເນາະ? ໂດຍ. ຊື້ເທົ່າໃດຕອນນັ້ນນ້ອງ? ໄດ້ລ້ານປາຍ. ຮະ? ລ້ານປາຍ. ອໍ ລ້ານປາຍເນາະ. ໂດຍ. ປະມານ ເບິ່ງ ລ້ານປາຍນີ້ປະມານ 2,000 ກວ່າເນາະ ພີ່ນ້ອງເອີຍເນາະ 2,000 ກວ່າບາດນີ້ແຫຼະເນາະ. ຕອນນັ້ນເກັບເງິນຢູ່ໃສນະ ຄືໄດ້ໂທລະສັບ? ຕອນນັ້ນອີ່ແມ່ຊື້ໃຫ້. ແມ່ລາວຫາເງິນໄດ້ຕອນນັ້ນເນາະ. ໂດຍ. ແຕ່ຄຸມື້ນີ້ຍາກແລ້ວເນາະ ແມ່ກໍຫາເງິນບໍ່ໄດ້ ພີ່ນ້ອງເອີຍເນາະ. ນ້ອງອັນນັ້ນເດ້ຊະ ນ້ອງເດີນລະ ລາວເຄີຍມີຄືກັນບໍ່? ບໍ່ມີ. ລາວກໍບໍ່ເຄີຍມີຈັກເທື່ອບໍ່? ໂດຍ. ລາວກໍດຸຄືກັນນະເນາະ. ໂດຍ. ບໍ່ໄດ້ຢູ່ບໍ່ໄດ້ເຊົານະເນາະ ຫາເຮັດວຽກຕະຫຼອດເລີຍນະ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ມື້ໜ້າມື້ໃນ ດຽວຊິແວະມາເອົາອັນນີ້ນຳນ້ອງຕາດັງ ຫຼືວ່ານ້ອງເດີແຫຼະພີ່ນ້ອງ ອັນຜັກກູດພີ່ນ້ອງເອີຍເນາະ ຊິສັ່ງເພິ່ນໄວ້ ດຽວຊິໃຫ້ເງິນເພິ່ນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍສູ້ໆເດີນ້ອງເດີເນາະ. ໂດຍ. ຂໍໃຫ້ໄດ້ໂທລະສັບຢ່າງທີ່ໃຈເຈົ້າວາດໄວ້ເນາະ. ໂດຍ. ຄຸມື້ນີ້ເບິ່ງໂທລະສັບນຳໃຜ? ນ້ອງໄມ້. ເບິ່ງນຳນ້ອງໄມ້. ໂດຍ. ເອົາໆໆ ພີ່ນ້ອງເອີຍເນາະ ໂລກໂຊຊຽວຄຸມື້ນີ້ເນາະ ເກັບເງິນຕໍ່ໄປເນາະ ກໍໄດ້ ໃຫ້ເປັນກຳລັງໃຈໃຫ້ເນາະ. ໂອເຄຊະນ້ອງ ໄປແລ້ວເດີບັດນີ້ເດີເນາະ. ໂດຍ ສະບາຍດີ. ໂດຍ.